ສະບາຍດີ ສະບາຍດີໝົດທຸກຄົນເນາະ, ຕ້ອນຮັບທຸກຄົນເຂົ້າສູ່ຄອບຄົວຂອງຮອນດ້າລາວ ແລະ ສຳລັບມື້ນີ້ຢູ່ນຳກັນເນາະ, ຮັບໜ້າທີ່ດຳເນີນລາຍການ ຫຼືວ່າເປັນພິທີກອນໂດຍ ພົງສະຫວັດ ແກ້ວມະນີວອນ ຫຼືວ່າເອັມຊີໝີ. ມື້ນີ້ໄດ້ຢູ່ນຳກັນເນາະ ຈາກທາງຮອນດ້າລາວຂອງພວກເຮົາເນາະ, ເອີ້ນໄດ້ວ່າເປັນອີກໜຶ່ງຄລິບທີ່ວ່າຈະມານຳສະເໜີໃຫ້ກັບຫຼາຍໆຄົນໄດ້ຮູ້ ເພາະວ່າເປັນການເປີດໂຕໂມເດວໃໝ່ 2026 ເນາະ ກັບທາງດ້ານຮອນດ້າ ນັ້ນກໍຄືນີ້ເລີຍເນາະ ລຸ້ນໃໝ່ເນາະ ລ່າສຸດຈາກທາງຮອນດ້າທີ່ອອກມາໃຫ້ທຸກຄົນເນາະ ໄດ້ຮູ້ ແລະກະໄດ້ຊົມໃຊ້ກ່ຽວກັບເນາະ ລົດຄັນນີ້. ດຽວເຮົາຈະມາບອກນຳກັນວ່າ All New CR-V e:HEV RS ຄັນນີ້ເປັນຈັ່ງໃດນີ້ເນາະ. ເຮົາຈະໄດ້ມາຣີວິວໃຫ້ກັບຫຼາຍຄົນໄດ້ຮັບຮູ້ນຳກັນ ບໍ່ວ່າຈະເປັນໂຊນທາງດ້ານນອກ ຈົນເຂົ້າໄປເຖິງດ້ານໃນເນາະ, ກໍຄືເປັນການເຈາະເລິກໃນເລື່ອງຂອງລາຍລະອຽດເນາະ, ສະເປັກລົດ, ຟັງຊັນລົດ ຫຼືວ່າຟີເຈີລັບໆຂອງລົດຄັນນີ້ມີຫຍັງແດ່. ເລີ່ມຕົ້ນນຳກັນເລີຍເນາະ, ອັນນີ້ຈະມາຣີວິວໃຫ້ກັບຫຼາຍຄົນໄດ້ຮັບຮູ້ເນາະ. ທາງດ້ານໜ້າມາພ້ອມກັບການດີໄຊທີ່ມີຄວາມທັນສະໄໝ, ຄວາມສະປອດ, ຄວາມຫຼູຫຼາ, ບໍ່ວ່າຈະເປັນສີຂາວທີ່ຕັດດ້ວຍສີດຳ, ບອກໄດ້ເລີຍວ່າລົງໂຕຢ່າງແນ່ນອນ. ນອກຈາກນີ້ນຳກັນແລ້ວເນາະ, ມາພ້ອມກັບທາງດ້ານໂລໂກ້ທີ່ເປັນໂຕ H ເນາະ, ກໍຄືບົ່ງບອກເຖິງເນາະ ໃນເລື່ອງຂອງຄວາມທັນສະໄໝເນາະ ຈາກທາງຮອນດ້າທີ່ວ່າອອກແບບໃຫ້ທຸກຄົນໄດ້ຮັບຮູ້. ແລະ ສຳລັບໃນເລື່ອງຂອງຕາໄຟທາງດ້ານໜ້າ, ອັນນີ້ຢາກໃຫ້ທຸກຄົນໄດ້ຮູ້ນຳກັນເລີຍວ່າມີການອອກແບບມາເນາະ, ບໍ່ວ່າຈະເປັນໃນເລື່ອງຂອງຄວາມຄົມຊັດ ຫຼືວ່າຈະເປັນການໃຫ້ຄວາມສະຫວ່າງເນາະ. ສຳລັບລຸ້ນນີ້ກໍຄືມາພ້ອມກັບຕາໄຟ Full LED ແລະ ໄຟລ້ຽວເປັນ Full LED ໃຫ້ກັບຫຼາຍໆຄົນ. ທາງດ້ານໜ້າກໍຈະມີໃນເລື່ອງຂອງລະບົບໄຟຕັດໝອກ, ແຕ່ວ່າຈະເປັນແບບຄູ່ ທັງດ້ານໜ້າ ແລະ ກະດ້ານຫຼັງນຳກັນ. ສຳລັບຢູ່ທີ່ດ້ານຂ້າງຂອງພວກເຮົາ, ດັ່ງທີ່ເອັມຊີໝີໄດ້ບອກໄປ, ນັ້ນກໍຄືເປັນລໍ້ແມັກທີ່ຕອບໂຈດໃຫ້ກັບຫຼາຍໆຄົນຢາກຈະໄດ້ຄວາມສະປອດ ແລະ ມີຄວາມດຸດັນເນາະ, ເປັນລໍ້ແມັກອາລອຍຂອບ 18. ລົດຂອງພວກເຮົາທີ່ຫຼາຍໆຄົນວ່າ ເຫັນລໍ້ແມັກທີ່ວ່າມີຄາບຂີ້ຕົມແບບນີ້, ເຮົາໄປສຳຜັດ ຫຼືວ່າລົງມາໂຕຈິງ, ນັ້ນກໍຄືໄດ້ໄປຕາມຖະໜົນຫົນທາງເນາະ ທີ່ວ່າຢູ່ໃນບ້ານເຮົາອາດຈະມີຂຸມແດ່ບໍ່ ຫຼືວ່າຂີ່ເປັນທາງໃນເມືອງ, ອັນນີ້ບອກໄດ້ເລີຍວ່າຕອບໂຈດ, ສາມາດຂຶ້ນເໜືອລົງໃຕ້ ແລະ ກະສາມາດຂັບຂີ່ໄດ້ເນາະ. ແລະ ສຳລັບໃນເລື່ອງຂອງນີ້ເລີຍເນາະ, ແວ່ນຂ້າງເປັນລະບົບໄຟຟ້າເນາະ ໃຫ້ກັບຫຼາຍໆຄົນບໍ່ຕ້ອງຫ່ວງໃນການຍູ້ເຂົ້າຍູ້ອອກ, ເພາະວ່າເຮົາສາມາດຄວບຄຸມດ້ວຍລະບົບໄຟຟ້າ ເປີດປິດໂດຍອັດຕະໂນມັດ. ເອີ້ນໄດ້ວ່າເປັນໜຶ່ງລຸ້ນທີ່ວ່າຕອບໂຈດ. ແລະ ມາຢູ່ທີ່ໂຊນດ້ານຫຼັງຂອງພວກເຮົານີ້ເອງເນາະ, ເປັນການດີໄຊທີ່ລົງໂຕ ແລະ ກະຄວາມທັນສະໄໝ. ອັນນີ້ຝາທ້າຍ ຫຼືວ່າປະຕູຫຼັງເນາະ ສາມາດເປີດປິດໂດຍອັດຕະໂນມັດເນາະ, ເຮົາສາມາດເປີດໂດຍປົກກະຕິຢູ່ທີ່ໂຊນນີ້ໄດ້, ແຕ່ວ່າມີອີກຟັງຊັນໜຶ່ງເນາະ ຫຼືວ່າເປັນຟີເຈີລັບເນາະ ກັບຫຼາຍໆຄົນນີ້ເອງເນາະ, ກໍຄືຈະສາມາດມີຄິກເຊັນເຊີເນາະ, ບໍ່ວ່າຈະເປັນການສອດຂາ ຫຼືວ່າເຕະຢູ່ທີ່ດ້ານລຸ່ມ ກໍສາມາດເປີດປະຕູໄດ້ໂດຍອັດຕະໂນມັດ. ແລະ ນີ້ກໍຄືຄວາມລົງໂຕ, ຄວາມທັນສະໄໝ ແລະ ກະຄວາມພຣີມຽມນີ້ເອງເນາະ. ເຈົ້າເນາະ ໄດ້ຮູ້ກັນໄປແລ້ວເນາະ ສຳລັບດີໄຊຄ່າວໆຢູ່ທີ່ດ້ານນອກ. ແລະ ສຳລັບລົດຄັນນີ້ ໜຶ່ງສິ່ງທີ່ວ່າສຳຄັນນຳກັນເລີຍ ນັ້ນກໍຄືເນາະ ເປັນລົດທີ່ວ່າຂັບເຄື່ອນໄຮບຣິດ ນັ້ນກໍຄືລະບົບມໍເຕີໄຟຟ້າ ແລະ ຍັງມີເນາະ ລະບົບເຄື່ອງຈັກນີ້ເອງ. ແຕ່ວ່າຈະມາບອກນຳກັນກ່ອນເນາະ ໃນການຂັບເຄື່ອນດ້ວຍລະບົບມໍເຕີໄຟຟ້າເນາະ ເປັນສອງລະບົບທີ່ວ່າມາໃຫ້ແບບນີ້ ກໍຄືສາມາດເນາະ ມີແຮງບິດເນາະ ຫຼືວ່າກຳລັງແຮງມ້າຢູ່ທີ່ 184 ແຮງມ້າ ແລະ ແຮງບິດເນາະ ສູງເຖິງ 335 ນິວຕັນແມັດ. ອັນນີ້ຈະເປັນການຂັບເຄື່ອນດ້ວຍລະບົບມໍເຕີໄຟຟ້າ. ແລະ ສຳລັບໃນເລື່ອງຂອງລະບົບເຄື່ອງຈັກເດ ແຮງມ້າຈະຢູ່ທີ່ 148 ແຮງມ້າເນາະ ແລະ ກະຢູ່ທີ່ໃນເລື່ອງຂອງແຮງບິດ 183 ແຮງບິດນິວຕັນແມັດນີ້ເອງ. ອັນນີ້ເອີ້ນໄດ້ວ່າເປັນໜຶ່ງລຸ້ນທີ່ຕອບໂຈດເນາະ ໃຫ້ກັບຫຼາຍໆຄົນທີ່ຢາກຈະໄດ້ລົດທີ່ຂັບຂີ່ມີຄວາມແຮງ ແຕ່ຍັງຄົງຄວາມປະຢັດນ້ຳມັນນັ້ນເອງເນາະ, ເພາະວ່າສາມາດເອີ້ນໄດ້ວ່າເປັນການຂັບເຄື່ອນດ້ວຍສອງລະບົບຢູ່ໃນຄັນດຽວກັນນີ້ເອງເນາະ. ນອກຈາກນີ້ນຳກັນແລ້ວ ໃນເລື່ອງຂອງອັດຕາການສິ້ນເປືອງ ຫຼືວ່າອັດຕາການກິນນ້ຳມັນ, ອັນນີ້ວ່າເປັນໜຶ່ງສິ່ງທີ່ເຮັດໃຫ້ຫຼາຍໆຄົນຂັບຂີ່ລົດ ບໍ່ວ່າຈະເປັນຢູ່ໃນຕົວເມືອງ ອອກນອກຕົວເມືອງ ອັນນີ້ປະຢັດ ແລະ ທີ່ສຳຄັນມາພ້ອມກັບເນາະ ເຄື່ອງຈັກ ນັ້ນກໍຄື 2.0 ລິດ ຫຼືວ່າ 2000 ຊີຊີ ນີ້ແຫຼະຕອບໂຈດເນາະ ຄວາມແຮງ ຄວາມສະປອດ ແລະ ກະຍັງມີຄວາມທັນສະໄໝມາໃຫ້ກັບຫຼາຍໆຄົນໄດ້ຮັບຮູ້ນຳກັນ. ແລະ ໃນສ່ວນຂອງດ້ານຫຼັງ ບອກໄດ້ເລີຍວ່າເປັນການດີໄຊທີ່ກວ້າງຂວາງ ແລະ ນອກຈາກນີ້ ດ້ານຫຼັງຂອງເຮົາບໍ່ພຽງແຕ່ເທົ່ານັ້ນເດີ້ເນາະ, ສຳລັບຄົນທີ່ນັ່ງຢູ່ທີ່ດ້ານຫຼັງ ສາມາດຕາກແອເຢັນໆໄດ້ ເພາະວ່າມີແອຫຼັງ ພ້ອມກັບການສາກໂທລະສັບເນາະ ມາເຖິງສອງຮູນັ້ນເອງເນາະ ກໍຄືການສາກ USB Type C. ຍັງບໍ່ໝົດພຽງເທົ່ານີ້, ໂຕນີ້ມາພ້ອມກັບການປັບເບາະໄດ້ເຖິງສີ່ໂໝດເຊັ່ນດຽວກັນ. ນີ້ແຫຼະເລີຍ ສຳລັບຫຼາຍໆຄົນທີ່ຢາກຈະເດີນທາງໄປທາງຕ່າງແຂວງ ຫຼື ເດີນທາງໃນຕົວເມືອງ, ຢາກຈະໃສ່ເຄື່ອງຫຼາຍໆ, ຂໍແນະນຳກັບອີກໜຶ່ງລຸ້ນຈາກທາງຮອນດ້າຂອງພວກເຮົາ. ແລະ ຍັງບໍ່ໝົດພຽງເທົ່ານີ້, ຫຼາຍໆຄົນທີ່ໄດ້ເຫັນໄຟທີ່ວ່າສ່ອງສະຫວ່າງໃນຕອນນີ້ ຮູ້ບໍ່ວ່າເປັນລະບົບສຳຜັດ ໂດຍບໍ່ຈຳເປັນຕ້ອງມີປຸ່ມບີບໃດໆທັງສິ້ນ. ນີ້ເລີຍ. ເນາະ ເປັນໜຶ່ງຈຸດທີ່ເຮັດໃຫ້ຫຼາຍໆຄົນຫຼົງຮັກລົດຄັນນີ້. ແລະ ກັບມາໃນຕອນນີ້ ດ້ານໜ້າຂອງຄົນຂັບ ຂໍນຳສະເໜີອີກໜຶ່ງສິ່ງ ນັ້ນກໍຄືເນາະ ຄວາມທັນສະໄໝ ແລະ ການອອກແບບທີ່ຫຼູຫຼາ ແລະ ຍັງຄົງຄວາມສະປອດເນາະ. ສຳລັບລົດຄັນນີ້ ຂໍແນະນຳນຳກັນເນາະ ບໍ່ວ່າຈະເປັນຈໍສະແດງຜົນດ້ານຄົນຂັບເນາະ ເປັນ TFT ຂະໜາດ 10.2 ນິ້ວ ແລະ ມາພ້ອມກັບຈໍ S1 ນີ້ເອງເນາະ ໃນການສຳຜັດເນາະ ມາໃຫ້ເຖິງເນາະ 9 ນິ້ວ. ບອກໄດ້ເລີຍວ່າການສຳຜັດໜ້າຈໍ ຫຼືວ່າຈະເປັນເນາະ ໃນເລື່ອງຂອງການເບິ່ງໜັງຟັງເພງ ໃຫ້ຄວາມສະດວກສະບາຍກັບຫຼາຍໆຄົນຢ່າງແນ່ນອນ. ນອກຈາກນີ້ນຳກັນແລ້ວ ໃນເລື່ອງຂອງພວງມາໄລ ມາພ້ອມກັບພວງມາໄລ Multi Function ບອກໄດ້ເລີຍວ່າຫຼາຍຄົນໃນການຂັບຂີ່ຢາກຈະປັບໃນເລື່ອງຂອງລະບົບເຄື່ອງສຽງ ຫຼືຈະເປັນໃນເລື່ອງຂອງການວາງສາຍຮັບສາຍ. ນອກຈາກນີ້ຍັງມີໂໝດໃນເລື່ອງຂອງການຊ່ວຍຂັບອີກໃຫ້ກັບຫຼາຍໆຄົນ. ເປັນອີກໜຶ່ງລຸ້ນທີ່ວ່າຕອບໂຈດໃນເລື່ອງຂອງຄວາມສະປອດ ແລະ ຄວາມທັນສະໄໝ. ນອກຈາກນີ້ນຳກັນແລ້ວ ຍັງມາພ້ອມກັບນີ້ເລີຍເນາະ ເປັນອີກໜຶ່ງເຄື່ອງສຽງທີ່ວ່າຕອບໂຈດເນາະ ເປັນອີກໜຶ່ງລຸ້ນທີ່ໃຫ້ເຄື່ອງສຽງແບບທົ່ວຄັນນຳກັນ ບໍ່ວ່າຈະເປັນໃນເລື່ອງຂອງການຟັງເພງ ໃຫ້ຄວາມຈຸໃຈກັນຢ່າງແນ່ນອນ. ແລະ ຍັງບໍ່ໝົດພຽງເທົ່ານີ້ ບໍ່ວ່າຈະເປັນໃນເລື່ອງຂອງການຊາດໂທລະສັບນີ້ເອງເນາະ ກໍຄືເນາະ Wireless Charger ນີ້ເອງ ໃຫ້ເຖິງ 15 ວັດ ແລະ ຍັງມີເນາະ ຮູສຽບ ຫຼືວ່າຊ່ອງສຽບນີ້ເອງເນາະ ໃນການສາກໂທລະສັບອີກຫຼາຍໆຈຸດເຊັ່ນດຽວກັນ. ແລະ ນອກຈາກນີ້ ໃນເລື່ອງຂອງລົດຄັນນີ້ແລ້ວ ບອກໄດ້ເລີຍວ່າເປັນຫຍັງຈຶ່ງເວົ້າເຖິງເລື່ອງຄວາມສະປອດ ເພາະມາໃຫ້ເຖິງສາມໂໝດໃນການຂັບຂີ່ ບໍ່ວ່າຈະເປັນໂໝດ Eco ໂໝດ Normal ເນາະ ຂັບຂີ່ທົ່ວໄປ ແລະກະໂໝດສະປອດອີກເຊັ່ນດຽວກັນເດີ. ອີກໜຶ່ງຈຸດເດັ່ນເນາະ ສຳລັບລົດຄັນນີ້ ບອກໄດ້ເລີຍວ່າເປັນລົດລະບົບເກຍອໍໂຕ້ທີ່ສາມາດຂັບຂີ່ໄດ້ງ່າຍ ແລະ ອີກໜຶ່ງສິ່ງທີ່ວ່າສຳຄັນເລີຍ ຫຼາຍໆຄົນທີ່ອາດຈະຍັງບໍ່ທັນຮູ້ເນາະ ລົດຄັນນີ້ເປັນການດີໄຊດ້ວຍຄວາມທັນສະໄໝ ເປັນລະບົບເບຣກໄຟຟ້າ ແລະ ຍັງມີເນາະ ລະບົບເບຣກອໍໂຕ້ ເບຣກໂຮສໃຫ້ພ້ອມເນາະ. ໂຕນີ້ຈະຊ່ວຍໃນເລື່ອງຂອງການຂັບຂີ່ເວລາທີ່ຫຼາຍໆຄົນຈະຈອດເນາະ ຫຼືວ່າຈອດໄຟແດງເປັນເວລາດົນ ໂຕນີ້ຈະເອີ້ນໄດ້ວ່າເບຣກໃຫ້ແບບອໍໂຕ້. ແລະ ອີກໜຶ່ງຈຸດເດັ່ນທີ່ວ່າສຳຄັນ Panoramic Sunroof ນີ້ເອງເນາະ ບອກໄດ້ເລີຍວ່າເປັນໜຶ່ງລຸ້ນທີ່ເຮັດໃຫ້ຫຼາຍໆຄົນຢາກຈະສຳຜັດອາກາດສົດ ຫຼື ອາກາດບໍລິສຸດນີ້ເອງ. ດຽວເຮົາຈະມາທົດລອງເປີດໃຫ້ເບິ່ງເນາະ. ນີ້ເລີຍ ເປັນການເປີດເອົາມ່ານອອກເພື່ອວ່າຮັບເອົາແສງແດດເນາະ ຫຼືວ່າຈະເປັນແສງທີ່ວ່າບໍລິສຸດ. ແລະ ອີກໜຶ່ງໂໝດນັ້ນກໍຄືເນາະ ເປັນການເປີດຮັບເອົາເນາະ ລົມທີ່ບໍລິສຸດຢູ່ທີ່ດ້ານນອກເຂົ້າມາຢູ່ທີ່ດ້ານໃນ. ຂໍແນະນຳອີກໜຶ່ງລຸ້ນນຳກັນເລີຍເນາະ ຈາກທາງ Honda ເປັນໂມເດລໃໝ່ທີ່ວ່າເປີດໂຕໃນປີ 2026. ໃຜທີ່ກຳລັງຄິດຫາລົດ SUV ຫ້າບ່ອນນັ່ງແບບນີ້ ບໍ່ຄວນພາດລຸ້ນນີ້ຢ່າງແນ່ນອນ. ຣີວິວໄປຫຼາຍແລ້ວແມ່ນບໍ່? ດຽວສຳລັບໃນຕອນນີ້ ເຮົາຈະພາທຸກຄົນໄປທົດລອງຂັບ ແລ້ວຈະໄດ້ຮູ້ນຳກັນວ່າ ຟີລລິງໃນການຂັບຂີ່ ຫຼື ໃນຄວາມທັນສະໄໝ, ຄວາມສະປອດ, ຄວາມຫຼູຫຼາຈະເປັນຈັ່ງໃດ. ໄປຊົມພ້ອມໆກັນ. ເຈົ້າເນາະ ແລະກໍສຳລັບໃນຕອນນີ້ເນາະ ເອີ້ນໄດ້ວ່າໄດ້ຂຶ້ນມາທົດລອງເນາະ ຂັບລົດຕົວຈິງນຳກັນແລ້ວເນາະ. ຫຼັກໆນຳກັນເລີຍທີ່ສຳຜັດໄດ້ເນາະ ນັ້ນກໍຄືບໍ່ວ່າຈະເປັນໃນເລື່ອງຂອງເບາະນັ່ງເນາະ. ອັນນີ້ຢາກບອກກັບຫຼາຍໆຄົນເລີຍວ່າ ຫຼາຍຄົນທີ່ຢາກຈະໄດ້ເບາະທີ່ນັ່ງແລ້ວຮູ້ສຶກວ່ານຸ້ມເນາະ ກວ້າງ ແລະກະເປັນເບາະທີ່ວ່າເຂົ້າກັບສະລີລະຮ່າງກາຍເນາະ ຂອງທຸກຄົນເລີຍໃນການຂັບຂີ່ລົດ ກໍຄືໃຫ້ຄວາມຜ່ອນຄາຍ ແລະກະນັ່ງສະບາຍ. ອີກໜຶ່ງລຸ້ນທີ່ວ່າຕອບໂຈດນຳກັນ ແລະຟີລລິງໂຕອື່ນທີ່ວ່າຢາກຈະໃຫ້ກັບຫຼາຍໆຄົນໄດ້ຮູ້ເນາະ ກໍຄືໃນເລື່ອງຂອງຄວາມງຽບມິດຂອງລົດເນາະ ເອີ້ນໄດ້ວ່າ 90 ຫາ 95% ເລີຍກໍວ່າໄດ້ເນາະ ຈະບໍ່ໄດ້ຍິນສຽງເລີຍ. ມາພ້ອມກັບໃນເລື່ອງຂອງລະບົບແອເນາະ ຫຼືວ່າຈະເປັນໃນເລື່ອງຂອງເຄື່ອງຟອກອາກາດ ໂຕນີ້ກໍມາໃຫ້ກັບຄວາມເຢັນເນາະ ເຕັມປ່ຽມ. ແລ້ວກໍຍັງມີຟັງຊັນທີ່ຫຼາຍເນາະ ບອກໄດ້ວ່າຫຼາຍອີ່ຫຼີ ໃນພວງມາໄລບໍ ຫຼືວ່າຈະເປັນໃນການຄວບຄຸມລະບົບເຄື່ອງສຽງບໍ ໂຕນີ້ບອກໄດ້ເລີຍວ່າຄົບຈົບ. ເອີ້ນໄດ້ວ່າບໍ່ຈຳເປັນຕ້ອງໃຊ້ສາຍສາກເນາະ ໃຫ້ຫຍຸ້ງຍາກ ແລະກະລະບົບອື່ນໆ. ເຈົ້າເນາະ ແລະກໍຍັງບໍ່ໝົດພຽງເທົ່ານີ້ເນາະ ກໍຄືຢາກບອກກັບຫຼາຍໆຄົນເລີຍ ເວລາທີ່ວ່າເຮົາຂັບຂີ່ຢູ່ ໜຶ່ງສິ່ງທີ່ຫຼາຍຄົນກັງວົນເນາະ ຖ້າເຮົາເປັນເຈົ້າຂອງລົດເນາະ ໃນຝັນຂອງຕົນເອງ ກໍຄືໃນເລື່ອງຂອງລະບົບຊ່ວງລ່າງ. ໂຕນີ້ຢາກບອກເລີຍວ່າ ເວລາທີ່ວ່າໜຸ່ມໝີໄດ້ຂີ່ລົງຂຸມເນາະ ຫຼືວ່າຈະເປັນພາກເປັນເນີນບໍ ໂຕນີ້ບອກໄດ້ວ່າເກືອບຈະບໍ່ໄດ້ຍິນສຽງຫຍັງ. ທາງ Honda ລາວຂອງພວກເຮົາເນາະ ເພິ່ນຈະເນັ້ນຄວາມປອດໄພ ກໍຄືມາເປັນອັນດັບໜຶ່ງເລີຍກໍວ່າໄດ້ເນາະ ກໍຄືໃນການເຮົາຂັບຂີ່ລົດ ເຕືອນເວລາເຮົາເກີດອຸບັດຕິເຫດນະເນາະ ເວລາເຮົາຕຳບໍ ຫຼືວ່າມີສິ່ງກີດຂວາງບໍຈັ່ງຊີ້ ໂຕນີ້ຈະມີສັນຍານເຕືອນຂຶ້ນມາ. ແລະສອງເນາະ ຈະມີລະບົບໃນເລື່ອງຂອງການຊ່ວຍເບຣກໃຫ້ພ້ອມ ແລະທີ່ສຳຄັນ ເວລາທີ່ວ່າເຮົາຂັບຂີ່ລົດບໍຈັ່ງຊີ້ ອາດຈະຂັບຂີ່ລົດອອກນອກເລນບໍ ຫຼືວ່າຢູ່ໃກ້ລົດຄັນອື່ນເກີນໄປ ໂຕນີ້ກໍຈະມີລະບົບຊ່ວຍເຊັ່ນດຽວກັນເນາະ ເຕືອນເຮົາເວລາທີ່ວ່າເຮົາຂີ່ອອກນອກເລນ ຫຼືວ່າໄປໃກ້ກັບລົດຄັນອື່ນ. ນີ້ແຫຼະເນາະ ຄວາມປອດໄພທີ່ວ່າຢາກຈະຝາກໃຫ້ກັບຫຼາຍຄົນໄດ້ຮັບຮູ້. ແລ້ວກະໃຜທີ່ມັກຂັບຂີ່ລົດເນາະ ບໍ່ວ່າຈະເປັນຕົວຢ່າງວ່າໄປທາງເໜືອ ຫຼືວ່າໄປທາງໃຕ້ ໃນການຂຶ້ນຄ້ອຍ ຫຼືວ່າຂຶ້ນພູ ໂຕນີ້ກໍຈະມີລະບົບໃນເລື່ອງຂອງການຊ່ວຍໃນເລື່ອງຂອງການຂຶ້ນຄ້ອຍ ແລະເວລາລົງຄ້ອຍເດ ກໍຈະຊ່ວຍຊະລໍໃຫ້ກັບຫຼາຍໆຄົນໄດ້ຂັບຂີ່ລົດ. ນີ້ແຫຼະເປັນອີກໜຶ່ງລຸ້ນທີ່ວ່າມີລະບົບຄວາມເຊຟຕີ້ທີ່ວ່າ ມາຄົບເຄື່ອງ ແລ້ວກະຄົບຄັນນຳກັນ. ເຈົ້າເນາະ ແລະ ຈົບກັນໄປແລ້ວເນາະ ສຳລັບການທົດລອງຂັບເນາະ ບອກໄດ້ເລີຍວ່າເປັນໜຶ່ງລຸ້ນທີ່ວ່າຕອບໂຈດໃຫ້ກັບຫຼາຍໆຄົນຢ່າງແນ່ນອນເນາະ. ໃຜທີ່ກຳລັງຄິດຫາເນາະ ຊອກຫາລົດໃນການຂັບຂີ່ ລົດຄອບຄົວເນາະ ຫຼືວ່າຈະເປັນເນາະ ຂອງຂວັນຂອງຕົນເອງ ຫຼືວ່າຄົນທີ່ເຮົາຮັກ ຢາກຈະແນະນຳອີກໜຶ່ງລຸ້ນເນາະ ທີ່ວ່າມາແຮງໃນຕອນນີ້ຈາກທາງ Honda ລາວຂອງພວກເຮົາ. ແລະ ສຳລັບຕອນນີ້ຂໍຝາກຊ່ອງທາງໃນການຕິດຕໍ່ນຳກັນ ໃຜທີ່ວ່າຕິດຕາມຄລິບມາຈົນຈົບແລ້ວ ຢາກຈະທົດລອງຂັບຄື MC ໝີ ຫຼືວ່າໜຸ່ມໝີເດ້ ເຮັດຈັ່ງໃດດີ? ສາມາດເຂົ້າມາຫາພວກເຮົາໄດ້ຢູ່ທີ່ Honda ລາວ ຢູ່ທີ່ບ້ານວັດໄຕນີ້ເອງເນາະ ຫຼືຕິດຕາມຢູ່ທີ່ເພຈ Facebook ພ້ອມກັບທາງຊ່ອງທາງ TikTok ນີ້ເອງເນາະ ກໍຄື Honda ລາວຂອງພວກເຮົາ. ແລະ ສຳລັບຕອນນີ້ເນາະ ມາເຖິງໄລຍະສຸດທ້າຍນຳກັນເນາະ ໃນມື້ນີ້ ພົງສະຫວັດ ແກ້ວມະນີວອນ ຫຼືວ່າໜຸ່ມໝີ ຈະໄດ້ຂໍລາໄປກ່ອນເນາະ ໃຫ້ທຸກຄົນໄດ້ຕິດຕາມເນາະ ບໍ່ວ່າຈະເປັນຄອນເທັນບໍ ຫຼືວ່າຈະເປັນນະການເທສໄດຣຟ໌ ຣີວິວລົດ ຫຼືວ່າຈະມີໃນເລື່ອງຂອງລາຍການຕ່າງໆ ຈາກທາງ Honda ລາວຂອງພວກເຮົາ ຝາກໄວ້ນຳກັນເດີ. ໃນຕອນນີ້ເນາະ ຂໍລາໄປກ່ອນ ເຈີກັນໃໝ່ ດຽວພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ສະບາຍດີ.